ນຳພີ່ນ້ອງໝົດທຸກຄົນເນາະ ທີ່ພີ່ນ້ອງໄດ້ເດີນທາງມາດ້ວຍຄວາມປອດໄພ. ມື້ນີ້ໝູ່ຂ້ານ້ອຍກໍຂອບຄຸນພະເຈົ້າທີ່ວ່າ ແອນດຣູໄດ້ຕັດສິນໃຈທີ່ຈະໄປເປັນທະຫານເນາະ. ແຕ່ຄວາມຈິງແລ້ວພໍ່ແມ່ກໍບໍ່ໄດ້ວ່າບັງຄັບວ່າໃຫ້ເຈົ້າໄປຮຽນນັ້ນຮຽນນີ້ ແຕ່ວ່າການຕັດສິນໃຈຂອງລາວເອງ. ໃນສະນັ້ນກໍບໍ່ສະເພາະແຕ່ລູກຂ້ານ້ອຍ ພີ່ນ້ອງທີ່ມານັ່ງຢູ່ໃນນີ້ກໍລ້ວນແລ້ວແຕ່ວ່າມີລູກມີຫຼານ. ໃນສະນັ້ນ ເຮົາຈະຕ້ອງໄດ້ເອົາໃຈໃສ່ນຳລູກວ່າເຂົາຊິໄປໃສ ຢູ່ໃສກໍຢ່າ ຢາກໃຫ້ເຂົາຢູ່ນຳເຈົ້າ. ອັນນີ້ມັນແມ່ນນຳເບີໜຶ່ງສຳລັບໃນຊີວິດຂອງມະນຸດເຮົາ. ສະນັ້ນ ຖ້າເຮົາມີໂອກາດ ເຮົາກໍຕ້ອງໄດ້ບອກເຂົາເຈົ້າເນາະ ວ່າໄປເປັນທະຫານ ວ່າໄປເປັນຫຍັງກໍຢ່າ. ໃນຊ່ວງຕໍ່ໄປນີ້ກໍຢາກຈະໃຫ້ສິດຍາທິບານຂອງພວກເຮົາ ຄືອາຈານເນາະ ໃຫ້ເພິ່ນໄດ້ເວົ້າເປັນພາສາເຂົາເຈົ້ານະຮະ ເພາະວ່າພາສາລາວ ເພາະວ່າເຮົາໄດ້ບອກເຂົາເຈົ້າເດ້ ພວກທີ່ນັ່ງຢູ່ນີ້ ແລ້ວກໍພວກທີ່ບໍ່ໄດ້ມາກໍຄືກັນ. ໃນສະນັ້ນ ຂ້ານ້ອຍກໍມີແຕ່ເທົ່ານີ້ລະ. Otilau gemuk. Andrew, Sauvijit, you have big family, alright? Family of God. Remember Sunday school, hear the sermon, you hear the teaching from the mother man. Always keep in your heart, alright? We all love you, we will pray for you, and our life is in God's hand. We can plan, but God will help you step by step to accomplish. Alright? So don't feel bad. Sometimes you may make mistake in life. We are human being, but our God always welcome us to come back to Him. Okay, like they said, always put God first in your life. Okay, it doesn't matter how high you go, how rich you will be, but God need to be number one. Amen? Good? Okay, so we're gonna pray for Sauvijit. We love him. Sauvijit ນີ້ Yeah, I love that name, you know, so ຊື່ອາຈານຕັ້ງໃຫ້ເດີ ສາວິຈິດ ເອີ້ນແຕ່ສາວິຈິດເດ້ ເພິ່ນເປັນຄົນຕັ້ງເດ້. Yeah, like, I always see him to do things like that. And at first, I think you look like policeman, you know. But now God put you in the right place. Okay, keep that in mind. Alright, so let's pray for him. ພະບິດາ ຂອບຄຸນສັນເສີນທີ່ພະເຈົ້າໄດ້ຊົງໃຫ້ໝູ່ຂ້ານ້ອຍໄດ້ມາຫາຫຼານອີກ ໃຫ້ຫຼານໄດ້ຮູ້ຈັກວ່າລາວມີຄອບຄົວໃຫຍ່ ມີໝູ່ຂ້ານ້ອຍທີ່ຮັກແພງເພິ່ນ ແລະ ຢູ່ເບື້ອງຫຼັງກໍອ້ອນວອນເພື່ອເພິ່ນ ຂໍໃຫ້ເພິ່ນຈົ່ງໄດ້ success ໃນສິ່ງທີ່ເພິ່ນໄດ້ຕັ້ງໃຈ ດີໃຈເພື່ອປະກອບອາຊີບນັ້ນ. ໝູ່ຂ້ານ້ອຍກໍເຊື່ອໝັ້ນທີ່ສຸດວ່າແມ່ນນ້ຳພະໄທຂອງພະເຈົ້າ ເພາະວ່າເພິ່ນເອງກໍແມ່ນລໍຄອຍມາເປັນໄລຍະໆ ແຕ່ໃນເວລານີ້ກໍແມ່ນຕັດສິນໃຈຢ່າງເດັດດ່ຽວແລ້ວ ແລະ ກໍຍັງມີພີ່ນ້ອງລູກຫຼານຢູ່ໃນໂບດທີ່ມີໂອກາດໄດ້ໄປຕິດຕໍ່ພົວພັນ ແລະ ໜູນໃຈກັນຄືຄາຍໂອ. ຂໍໃຫ້ອົງພະຜູ້ເປັນເຈົ້າໄດ້ອວຍພອນພວກຫຼານທັງສອງ ແລະ ພິເສດສຸດໃນເວລານີ້ ແລະ ກໍແມ່ນເພື່ອສາວິຈິດໃນການໄປຂອງເພິ່ນ ແລະ ເພິ່ນຍັງໜຸ່ມນ້ອຍ ຂ້ານ້ອຍເຊື່ອໝັ້ນວ່າເພິ່ນຕັ້ງໃຈໄດ້ ໝັ້ນໃຈໄດ້ ແຕ່ສຳຄັນນັ້ນກໍຄືໃຫ້ເພິ່ນໄດ້ມອບອົງພະຜູ້ເປັນເຈົ້າເປັນເອກຢູ່ໃນຊີວິດ ແລະ ກໍຜູ້ທີ່ຢູ່ເບື້ອງຫຼັງ ຜູ້ທີ່ເປັນພໍ່ແມ່ ແນ່ນອນຈະຕ້ອງຄິດຮອດລູກທີ່ຈະຈາກໄປຫຍັງຕ່າງໆ ກໍເປັນຂອງທຳມະດາ ແຕ່ກໍໃຫ້ພວກເພິ່ນໄດ້ມອບລູກນີ້ໃຫ້ກັບພະເຈົ້າ ເພາະວ່າພະເຈົ້າຊົງສາມາດຢູ່ກັບເພິ່ນໄດ້ໃນທຸກສະຖານທີ່ ແລະ ກໍຂໍໃຫ້ພະເຈົ້າອວຍພອນຄຸ້ມຄອງປົກປັກຮັກສາ ໃຫ້ໝູ່ຂ້ານ້ອຍໄດ້ພົບໄດ້ເຫັນຫຼານໄດ້ສຳເລັດໃນພາລະກິດຂອງເພິ່ນ ແລະ ກໍມີໂອກາດໄດ້ມາຫາມາຢ້ຽມຢາມ ຢູ່ໃສກໍຢ່າ ໃຫ້ຊີວິດເພິ່ນເປັນຊີວິດທີ່ຮັບໃຊ້ພະອົງເຈົ້າ. ຂໍໃຫ້ພະເຈົ້າໄດ້ຮັບກຽດໃນຊີວິດຂອງສາວິຈິດ ໃນພະນາມຂອງອົງພະເຢຊູຄຣິດເຈົ້າ. ອາເມນ. ກິນເຂົ້າເນາະ.